ໃນວັນທີ 4 ພຶດສະພາທີ່ຜ່ານມາ ເກີດມີການລັກລອບຂົນສົ່ງຕົ້ນທຸລຽນມາຍັງ ສປປ ລາວ ແຕ່ວ່າບໍ່ສຳເລັດເນາະ, ກໍຄືເຈົ້າໜ້າທີ່ຂອງໄທໄດ້ສະກັດກັ້ນເອົາໄວ້ກ່ອນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືໃນວັນທີ 4 ພຶດສະພາທີ່ຜ່ານມາເນາະ ເກີດເຫດມີການລັກລອບຂົນສົ່ງຕົ້ນທຸລຽນເນາະ, ຕົ້ນກ້າທຸລຽນ ເພື່ອທີ່ຈະນຳຂ້າມມາຍັງ ສປປ ລາວ ແຕ່ວ່າບໍ່ສຳເລັດເນາະ, ກໍຄືເຈົ້າໜ້າທີ່ຂອງໄທໄດ້ສະກັດກັ້ນເອົາໄວ້ກ່ອນເນາະ. ຖ້າວ່າເຮົາມາເບິ່ງໃນປັດຈຸບັນ ສປປ ລາວເອງກໍມີຄວາມຕ້ອງການກັບການປູກທຸລຽນສູງເນາະ, ເພາະວ່າໃນປັດຈຸບັນ ສປປ ລາວກໍຫັນມາໃຫ້ຄວາມສົນໃຈກັບການປູກທຸລຽນ, ບໍ່ວ່າຈະເປັນ ສປປ ລາວ ແລ້ວກໍນັກລົງທຶນຕ່າງຊາດເນາະ ໃຫ້ຄວາມສົນໃຈ, ຢ່າງເຊັ່ນນັກລົງທຶນຊາວຈີນທີ່ກຳລັງສົນໃຈໃນການປູກທຸລຽນຢູ່ໃນລາວເນາະ. ແລ້ວເຮົາມາຕັ້ງຂໍ້ສັງເກດເບິ່ງວ່າ ການທີ່ຄົນໄທທີ່ຈະລັກລອບຂົນສົ່ງທຸລຽນມາຍັງລາວນີ້ນະ ມາຂາຍໃຫ້ໃຜເນາະ? ຄັນບໍ່ແມ່ນນັກລົງທຶນຊາວຈີນ ຫຼືວ່ານັກລົງທຶນຊາວຈີນສັ່ງຊື້ໄປບໍ ຫຼືວ່ານັກລົງທຶນຊາວລາວສັ່ງຊື້ໄປ? ອັນນີ້ເຮົາມາຕັ້ງຂໍ້ສົງໄສນຳກັນຊື່ໆເນາະ ວ່າແມ່ນໃຜເປັນຜູ້ສັ່ງຊື້ ຫຼືວ່າຝັ່ງໄທສະເໜີເອົາມາໃຫ້ເອງເນາະ, ອັນນີ້ເຮົາກໍບໍ່ຮູ້. ຕໍ່ກັບເຫດການນີ້ເນາະ ກໍມີຫຼາຍໆຊ່ອງ ຫຼາຍໆສື່ທີ່ເຂົາເຈົ້າໄດ້ລາຍງານໄປ, ຢ່າງເຊັ່ນ ເລື່ອງເລົ່າເຊົ້ານີ້ເນາະ ທີ່ເປັນເພຈຂອງທາງການໄທ ແລ້ວກໍມີ 3 Plus News ແລ້ວກໍມີ 24 ຊົ່ວໂມງຊຽງລາຍເນາະ. ອັນນີ້ກໍມີຫຼາຍໆຊ່ອງ ຫຼາຍໆສື່ທີ່ເຂົາເຈົ້າລາຍງານໄປ, ແຕ່ວ່າເຮົາຈະເອົາຂໍ້ມູນມາຈາກຊ່ອງ 3 Plus News ເນາະ, ເຊິ່ງຂໍ້ມູນເຂົາໄດ້ຂຽນເອົາໄວ້ແນວນີ້. ເຈົ້າໜ້າທີ່ທະຫານເຮືອຈາກສະຖານີເຮືອຊຽງຂອງ ໜ່ວຍງານເຮືອຮັກສາຄວາມສະຫງົບລຽບຮ້ອຍຕາມລຳແມ່ນ້ຳຂອງເຂດຊຽງລາຍ ເຂົ້າຕວດຍຶດເຮືອຍົນຂະໜາດເລັກພ້ອມຕົ້ນກ້າທຸລຽນຈຳນວນ 2,800 ຕົ້ນ ທີ່ຕຽມພ້ອມລັກລອບຂົນສົ່ງໄປຍັງ ສປປ ລາວ ໂດຍຍັງບໍ່ໄດ້ຜ່ານຂະບວນການສຸລະກາກອນເນາະ. ເຫດການເກີດຂຶ້ນຫຼັງຈາກຮ້ອຍໂທ ສັນຍາ ຈັນຈີ້ ຮັກສາຂ້າລາຊະການແທນຫົວໜ້າສະຖານີເຮືອຊຽງຂອງ ໄດ້ຮັບລາຍງານຈາກແຫຼ່ງຂ່າວວ່າຈະມີການລັກລອບຂົນສົ່ງຕົ້ນກ້າທຸລຽນຂ້າມໄປບໍລິເວນໝູ່ບ້ານດອນມະຫາວັນ ໝູ່ 9 ຕຳບົນວຽງ ອຳເພີຊຽງຂອງ ຈັງຫວັດຊຽງລາຍ ໂດຍລະບຸເວລາບໍ່ຊັດເຈນເນາະ. ເຈົ້າໜ້າທີ່ຈຶ່ງຈັດກຳລັງລາດຕະເວນທາງນ້ຳຢ່າງເຂັ້ມງວດ, ກະທັ່ງພົບເຮືອກາບສີດຳລຳໜຶ່ງຈອດຢູ່ບໍລິເວນລິມຝັ່ງແມ່ນ້ຳຂອງຝັ່ງໄທ ໃກ້ດອນກວດ ໝູ່ບ້ານດອນມະຫາວັນ ໂດຍມີຊາຍຄົນໜຶ່ງຄວບຄຸມເຮືອ. ເມື່ອມີເຈົ້າໜ້າທີ່ເຂົ້າໃກ້, ເຮືອໄດ້ເລັ່ງເຄື່ອງຫຼົບໜີ, ຄົນຂັບກະໂດດຂຶ້ນຝັ່ງ ແລະ ຫຼົບໜີໄປໄດ້. ຈາກການຕວດສອບໃນເຮືອ ພົບຕົ້ນກ້າທຸລຽນບັນຈຸກະຕ່າຈຳນວນ 21 ກະຕ່າ ຫຼືວ່າ 21 ກະຕ່າເນາະ, ລວມປະມານ 2,800 ຕົ້ນ. ເຈົ້າໜ້າທີ່ຈຶ່ງນຳຂອງກາງສົ່ງດ່ານສຸລະກາກອນຊຽງລາຍ ເພື່ອດຳເນີນການຕາມກົດໝາຍຕໍ່ໄປ. ເຈົ້າໜ້າທີ່ຍັງລະບຸວ່າ ການລັກລອບຕົ້ນໄມ້ຂ້າມແດນໂດຍບໍ່ຜ່ານພິທີການສຸລະກາກອນ ຖືເປັນຄວາມຜິດຕາມກົດໝາຍ ແລະ ຢູ່ລະຫວ່າງການຂະຫຍາຍຜົນຫາເຄືອຂ່າຍທີ່ກ່ຽວຂ້ອງເນາະ. ອັນນີ້ໃນຂ່າວທີ່ເຂົາເຈົ້າໄດ້ຂຽນເອົາໄວ້. ເຊິ່ງຫຼັງຈາກເພຈຂ່າວຂອງໄທໄດ້ໂພສຂ່າວນີ້ລົງໄປເນາະ, ກໍມີຄົນລາວ ແລະ ກໍຄົນໄທຈຳນວນຫຼວງຫຼາຍທີ່ໄດ້ເຂົ້າໄປຄອມເມັນເນາະ, ບໍ່ວ່າຈະເປັນຄອມເມັນຕ່າງໆນານາ, ບາງຄົນກໍເວົ້າວ່າ ຂາຍຊາດຈັ່ງຊີ້ຈັ່ງຊັ້ນ, ບາງຄົນກໍວ່າທຸບໝໍ້ຂ້າວໂຕເອງເນາະ, ຄົນໄທນະ. ຄົນລາວບາງຄົນກໍວ່າ ຊິໄປຈັບເຮັດຫຍັງວະ, ປ່ອຍມາເລີຍວະ, ປ່ອຍມາທາງລາວເລີຍວ່າຊັ້ນນັ້ນເດ້ເນາະ. ແລ້ວແຕ່ຄົນຈະຄິດ, ແລ້ວແຕ່ຄົນຈະຄອມເມັນ, ກໍແລ້ວແຕ່ຄວາມຄິດຂອງແຕ່ລະຄົນບໍ່ຄືກັນເນາະ. ເພາະວ່າໃນປັດຈຸບັນ ເຮົາກັບມາເບິ່ງຂອງ ສປປ ລາວ ກໍຖືວ່າ ສປປ ລາວ ຫຼືວ່ານັກທຸລະກິດໃນ ສປປ ລາວ ແລະ ກໍນັກລົງທຶນຕ່າງຊາດໃຫ້ຄວາມສົນໃຈກັບການປູກທຸລຽນໃນ ສປປ ລາວ ເພາະວ່າທຸລຽນເປັນສິນຄ້າທີ່ມີລາຄາສູງເນາະ, ລາຄາບໍ່ຕົກ ແລະ ກໍມີຕະຫຼາດໃຫຍ່ທີ່ຄອຍຮອງຮັບຢູ່ແລ້ວ, ຢ່າງເຊັ່ນປະເທດຈີນ ແມ່ນບໍ່? ຢ່າງເຊັ່ນປະເທດຈີນທີ່ມີຄວາມຕ້ອງການທຸລຽນເປັນຢ່າງສູງເນາະ, ເພາະວ່າປີໜຶ່ງຈີນນຳເຂົ້າທຸລຽນຈາກໄທ ແລະ ກໍຫວຽດນາມຫຼາຍແສນໂດລາເນາະ, ຫຼາຍແສນລ້ານໂດລາ. ກໍຖືວ່າເປັນເລື່ອງທີ່ດີ ແລະ ລາວເອງກໍໃຫ້ຄວາມສົນໃຈກັບການປູກທຸລຽນໃນຄັ້ງນີ້ເນາະ. ເຖິງແມ່ນວ່າທຸລຽນໃນ ສປປ ລາວ ກໍຍັງມີຄົນຈຳນວນຫຼວງຫຼາຍທີ່ຍັງເຂົ້າບໍ່ເຖິງເນາະ, ເພາະວ່າມັນມີລາຄາທີ່ສູງ, ແຕ່ວ່າເປົ້າໝາຍຂອງລາວກໍຄືຈະສົ່ງສິນຄ້າທຸລຽນໂຕນີ້ອອກໄປຈີນເນາະ. ອັນນີ້ກໍຕິດຕາມຂ່າວໄປນຳກັນວ່າຈະເປັນແນວໃດ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ແລະ ໃນປັດຈຸບັນກໍເປັນຊ່ວງລະດູຝົນແລ້ວເນາະ, ທາງຊ່ອງເອງກໍຢາກຊວນເຊີນໃຫ້ພີ່ນ້ອງຊາວໄທ ຫຼືວ່າຊາວຕ່າງຊາດທີ່ເບິ່ງຊ່ອງຂອງເຮົາຢູ່ ເຊີນຊວນໃຫ້ມາທ່ຽວ ສປປ ລາວ ເພາະວ່າໃນປັດຈຸບັນເປັນລະດູຝົນ, ອາກາດໃນ ສປປ ລາວ ຍິ່ງດີເນາະ ຊຸ່ມຊື່ນໄປກັບທຳມະຊາດ. ເຊີນຊວນໃຫ້ທຸກທ່ານມາທ່ຽວລາວນຳກັນເນາະ ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.